ໄທຈະໃຫ້ການສະໜັບສະໜູນທຶນການສຶກສາລາວລະດັບປະລິນຍາໂທ 30 ທຶນຕໍ່ປີ ແລະ ທຶນຝຶກອົບຮົມໄລຍະສັ້ນ 20 ຫຼັກສູດຕໍ່ປີ. ກອງປະຊຸມຮ່ວມມືດ້ານວິຊາການລາວ-ໄທຄັ້ງທີ 26 ຈັດຂຶ້ນໃນລະຫວ່າງວັນທີ 25 ຫາ 26 ມີນາ 2026 ທີ່ແຂວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນທະນົງສັກ ຈັນທະລາດ ຫົວໜ້າກົມອາຊີປາຊີຟິກ ແລະ ແອຟຣິກາ, ກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນເລຂາທິການຄະນະກຳມາທິການຮ່ວມມືລາວ-ໄທ ແລະ ທ່ານ ຈຸນລະວັດ ນະລິນທະລາງກູນ ນະອະຍຸດທະຍາ ອະທິບໍດີກົມຄວາມຮ່ວມມືລະຫວ່າງປະເທດ, ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ, ໂດຍມີການເຂົ້າຮ່ວມຂອງທ່ານນາງ ຄຣອງຄະນິດ ຮັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງທັງລາວ ແລະ ໄທເຂົ້າຮ່ວມ. ກອງປະຊຸມຄັ້ງນີ້, ສອງຝ່າຍໄດ້ຮ່ວມກັນຄົ້ນຄວ້າ ແລະ ທົບທວນຜົນຂອງການຈັດຕັ້ງປະຕິບັດບົດບັນທຶກກອງປະຊຸມການຮ່ວມມືດ້ານວິຊາການລາວ-ໄທ ຄັ້ງທີ 25 ຜ່ານມາ ແລະ ຜົນການຈັດຕັ້ງປະຕິບັດໂຄງການຮ່ວມມືເພື່ອການພັດທະນາລາວ-ໄທ ໄລຍະ 3 ປີ ສະບັບທີ 2 2023 ຫາ 2025 ກວມເອົາເຈັດຂົງເຂດ ລວມ 35 ໂຄງການ ໃນຂົງເຂດກະສິກຳ, ການສຶກສາ ແລະ ກິລາ, ສາທາລະນະສຸກ, ການຄ້າ, ອຸດສາຫະກຳ ແລະ ການທ່ອງທ່ຽວ, ສິ່ງແວດລ້ອມ, ການພັດທະນາສັງຄົມ ແລະ ການບໍລິຫານລັດ, ການພັດທະນາຊັບພະຍາກອນມະນຸດ. ຝ່າຍໄທໄດ້ຢືນຢັນຈະສືບຕໍ່ໃຫ້ການສະໜັບສະໜູນທຶນການສຶກສາລະດັບປະລິນຍາໂທ ຈຳນວນ 30 ທຶນຕໍ່ປີ, ທຶນຝຶກອົບຮົມໄລຍະສັ້ນຈຳນວນ 20 ຫຼັກສູດຕໍ່ປີ ແລະ ທຶນຝຶກອົບຮົມພາຍໃຕ້ຂອບການຮ່ວມມືຫຼາຍຝ່າຍຈຳນວນໜຶ່ງ ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງໂຄງການຊ່ວຍເຫຼືອທາງດ້ານວິຊາການອື່ນໆ ທີ່ຝ່າຍລາວມີຄວາມຕ້ອງການ. ນອກນັ້ນ, ກອງປະຊຸມຍັງໄດ້ເຫັນດີຮັບຮອງເອົາໂຄງການຮ່ວມມືເພື່ອການພັດທະນາໄລຍະ 3 ປີ ສະບັບທີ 3 2026 ຫາ 2028 ລວມທັງໝົດ 37 ໂຄງການ ທີ່ນອນໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການຜັນຂະຫຍາຍແຜນປະຕິບັດງານວ່າດ້ວຍການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ໄດ້ຮັບໝາກຜົນເປັນຮູບປະທຳ ນັບມື້ນັບຫຼາຍຂຶ້ນ.